ຣີວິວສຳລັບມື້ທີສີ່ທີ່ຢູ່ປະເທດສະວິດເຊີແລນເນາະ ແລະ ຕອນນີ້ພວກເຮົາກໍກຽມເດີນທາງແຕ່ເມືອງອິນເທີລາເກັນໄປເຮັດເດທຣິບໄປເມືອງກຣິນເດວາລເນາະ ແລະ ກໍເມືອງໂລເທີບູເນີນ ແລະ ຕອນບ່າຍຫັ້ນພວກເຮົາຈະໄປເມືອງລູເກີນ ແລະ ເມືອງບຣຽນສ໌. ແລະ ແລ້ວພວກເຮົາກໍໄດ້ມາຮອດເມືອງກຣິນເດວາລເນາະ. ຕົວນີ້ກໍຈະເປັນສະຖານີກຣິນເດວາລເທີມິນໍ ແຕ່ວ່າຕົວກຣິນເດວາລເປັນໝູ່ບ້ານ ພວກເຮົາຈະຕ້ອງໄດ້ຂີ່ລົດໄຟຂຶ້ນໄປອີກໜ້ອຍໜຶ່ງ. ພໍເດີນທາງມາຮອດໝູ່ບ້ານກຣິນເດວາລເນາະ ພໍດີຫັ້ນມື້ນັ້ນຄົນເອົາຫຼາຍເດ້ ປີ້ລົດເມຂຶ້ນໄປເທິງຫັ້ນໝົດກ່ອນເນາະ ສຳລັບຕອນເຊົ້າ ຍັງເຫຼືອແຕ່ຕອນແລງ. ກໍເລີຍລົມກັນວ່າປ່ຽນແຜນຈະໄປເມືອງລາວເທີບູເນີນຫັ້ນກ່ອນ. ໃນການກັບມາເມືອງລາວເທີບູເນີນຫັ້ນ ພວກເຮົາກໍໄດ້ຂີ່ລົດໄຟກັບມາ ແວ່ຈອດຢູ່ສະຖານີໜຶ່ງຫັ້ນ ແລ້ວຕ້ອງໄດ້ຂີ່ລົດເມຕໍ່ໄປຫາໝູ່ບ້ານລາວເທີບູເນີນເນາະ. ແລະ ໃຊ້ເວລາຂີ່ລົດເມກໍບໍ່ດົນ ປະມານ 5 ຫາ 10 ນາທີນີ້ແຫຼະ. ມັນຈະມີຕະຫຼອດ ຖ້າວ່າຄົນນັກທ່ອງທ່ຽວເຕັມລົດແລ້ວ ເພິ່ນກໍຈະອອກໄປ. ແລະ ພໍຂີ່ລົດເມມາຮອດໝູ່ບ້ານ ພວກຂ້ອຍກໍຍ່າງເລາະໄປຊອກຫານ້ຳຕົກຕາດຕົວນີ້ເນາະ ເຂົາເອີ້ນ Staubbach Waterfall ນີ້ແຫຼະ ຖ້າຈື່ບໍ່ຜິດນະ. ມັນຈະຢູ່ແຖວຊຸມຊົນແຖວບ້ານເລີຍນະ. ແລະ ເມືອງລາວເທີບູເນີນນີ້ກໍເປັນເມືອງທີ່ວ່າມີນ້ຳຕົກຕາດຫຼາຍບ່ອນ ແຕ່ບ່ອນນີ້ຈະເປັນໄຮໄລ ແລະ ງາມກວ່າໝູ່. ແຕ່ວ່າຊ່ວງນີ້ນ້ຳຈະບໍ່ຫຼາຍປານໃດ ຖ້າຖືກຊ່ວງນ້ຳຫຼາຍກໍຈະງາມກວ່ານີ້. ແລະ ພວກເຮົາໃຊ້ເວລາເລາະໝູ່ບ້ານຂອງເມືອງລາວເທີບູເນີນກໍປະມານ 40 ຫາ 60 ນາທີນີ້ແຫຼະ. ພວກຂ້ອຍກໍອອກມາເດີນທາງຈະໄປເມືອງບຣຽນສ໌ຕໍ່ ເພື່ອຈະໄປລ່ອງເຮືອຢູ່ທີ່ເມືອງບຣຽນສ໌. ພໍເດີນທາງມາຮອດເມືອງບຣຽນສ໌ ກໍພໍດີຮອດຖ້ຽວທີ່ວ່າເຮືອເຂົາຈະອອກເດີນທາງເນາະ. ພວກຂ້ອຍກໍເລີຍບໍ່ໄດ້ລໍຖ້າດົນ ຂຶ້ນຂີ່ເຮືອ ລ່ອງເຮືອ ແລ້ວກໍສັ່ງອາຫານສວຍກິນຢູ່ໃນເຮືອຫັ້ນເລີຍ. ແລະ ການລ່ອງເຮືອກໍຈະໃຊ້ເວລາປະມານຊົ່ວໂມງປາຍເນາະ. ແລ້ວເພິ່ນຈະລ່ອງເຮືອແຕ່ເມືອງບຣຽນນີ້ໄປເມືອງອິນເທີລາເກັນ ແລ້ວເພິ່ນກໍຈະຈອດແວ່ໃຫ້ນັກທ່ອງທ່ຽວລົງແຕ່ລະທ່າເຮືອ. ທະເລສາບບຣຽນສ໌ ມັນຈະເຊື່ອມກັບທະເລຂອງເມືອງອິນເທີລາເກັນ ທະເລສາບຂອງເມືອງອິນເທີລາເກັນ ແລ້ວກະເມືອງທູນເນາະ ມັນຈະເຊື່ອມກັນເລີຍ ແລ້ວກະຈະເປັນນ້ຳສີຟ້າອ່ອນໆຈັ່ງຊີ້ຄືກັນ. ຫຼັງຈາກພວກເຮົາໄດ້ລ່ອງເຮືອສິ້ນສຸດແລ້ວ ພວກຂ້ອຍກໍໄດ້ຂີ່ລົດໄຟກັບໄປທີ່ເມືອງລູເກີນເນາະ ແລະ ນີ້ກໍເປັນເມືອງລູເກີນ ເປັນເມືອງນ້ອຍໆ ແຕ່ມີຄວາມສະຫງົບ ແບບທິວທັດທຳມະຊາດກໍໂຄດງາມ ມີທະເລສາບສີຟ້າ ມີນ້ຳຕົກຕາດຢູ່ເທິງພູ. ແລະ ເມືອງລູເກີນນີ້ກໍຈະເປັນ ສ່ວນຫຼາຍຈະເປັນເມືອງທີ່ວ່າທາງຜ່ານເນາະ ຈະບໍ່ຄ່ອຍມີບ້ານພັກ ໂຮງແຮມ ຫຼື ຮ້ານອາຫານຫຼາກຫຼາຍປານໃດ. ຈະເປັນບ່ອນທີ່ນັກທ່ອງທ່ຽວເຂົາເຈົ້າຈອດ ແລ້ວເຂົາເຈົ້າໄປເລາະຊົມ ແລ້ວເຂົາເຈົ້າກໍຈະເດີນທາງໄປເມືອງໃໝ່. ສະຖານີລົດໄຟແຕ່ລະເມືອງຫັ້ນກໍຈະໃກ້ໆກັບໝູ່ບ້ານຫັ້ນເລີຍເນາະ. ເພິ່ນຈະອຳນວຍຄວາມສະດວກໃຫ້ນັກທ່ອງທ່ຽວ ຫຼືວ່າປະຊາຊົນເຂົາເຈົ້າໄດ້ເດີນທາງຢ່າງສະດວກ ແລະກໍວ່ອງໄວເນາະ ເພາະວ່າຢູ່ພີ້ເຂົາເຈົ້າຈະບໍ່ຄ່ອຍໃຊ້ລົດສ່ວນໂຕ ສ່ວນຫຼາຍຈະໃຊ້ເປັນລົດສາທາລະນະເນາະ ເພາະວ່າເຂົາເຈົ້າອຳນວຍຄວາມສະດວກຄວບຄຸມກັນທົ່ວປະເທດເລີຍ. ແລະ ສິ່ງທີ່ເປັນເອກະລັກຂອງປະເທດສະວິດເຊີແລນກໍຄືດອກໄມ້ ດອກໄມ້ທີ່ຢູ່ໃນເຮືອນຊານເຂົາເຈົ້າຈະສວຍງາມປະດັບປະດາເນາະ ແລ້ວກໍຈະມີສວນຄົວ ສວນແອັບເປິ້ນ ສວນໝາກອະງຸ່ນ ຈັ່ງຊີ້ນະ ແບບຄືເຂົາເຈົ້າປູກແບບງ່າຍໆ ຍ້ອນວ່າບັນຍາກາດ ສະພາບອາກາດເຂົາເຈົ້າເອື້ອອຳນວຍເນາະ. ແລ້ວກໍຈະມີສວນຄົວ ມະລັອກປອກແປັກ ສວນຜັກກາດ ສວນອີ່ຫຍັງຕ່າງໆ. ເລາະໄປເລາະມາກໍເລີ່ມເມື່ອຍເນາະ ເພາະວ່າເລາະເກືອບທົ່ວບ້ານເລີຍ. ກໍມາເລາະເບິ່ງທິວທັດທຳມະຊາດ ຕາເວັນໃກ້ຊິຕົກເນາະ ແລ້ວພວກຂ້ອຍກໍມາຖ້າລົດໄຟ ເດີນທາງມາທີ່ເມືອງອິນເທີລາເກັນ ເພາະວ່າຖ້ຽວລົດໄຟຖ້ຽວນີ້ເປັນຖ້ຽວສຸດທ້າຍ ປະມານ 8 ໂມງເຄິ່ງ 9 ໂມງຫຍັງນີ້ແຫຼະ ທີ່ເປັນຖ້ຽວສຸດທ້າຍທີ່ເພິ່ນຈະເດີນທາງມາເມືອງອິນເທີລາເກັນ. ແລະ ມື້ນີ້ກໍເປັນເດທຣິບທີ່ວ່າຄຸ້ມຄ່າເນາະ ໄດ້ໄປຫຼາຍບ່ອນ ໄດ້ເຫັນຫຼາຍບ່ອນ.